ແລ້ວເຈົ້າໝັ້ນໃຈໄດ້ຈັ່ງໃດວ່າປະເທດຂອງເຈົ້າຊິບໍ່ເກີດອຸບັດຕິເຫດຈັກເທື່ອເນາະ? ໝັ້ນໃຈໄດ້ຈັ່ງໃດວ່າຊິບໍ່ເກີດອຸບັດຕິເຫດທາງລົດຍົນ ທາງຖະໜົນແບບນີ້ນະ? ຫຼືວ່າໝັ້ນໃຈໄດ້ຈັ່ງໃດວ່າເຈົ້າຊິບໍ່ເກີດອຸບັດຕິເຫດ? ແລະ ສາວອນກໍເຊື່ອວ່າປະເທດຂະເໝນນະ ກໍຕ້ອງມີຄືກັນ ອຸບັດຕິເຫດແບບນີ້ນະ ເນາະ. ແຕ່ກໍບໍ່ເຄີຍເຫັນຄົນໄທຈະອອກມາເຍາະເຍີ້ຍ ມາຫົວ ມາດີໃຈວ່າ ເປັນຈັ່ງຊີ້ຈັ່ງຊີ້ຫັ້ນນະ. ບໍ່ເຄີຍເຫັນ ເຫັນແຕ່ຄົນຂະເໝນນີ້ແຫຼະອອກມາເຮັດແບບນີ້ ຊຶ່ງມັນແບບຮັບບໍ່ໄດ້. ຕາມຄລິບ. ອ້າວ ສະພານເປັນไรอะเพื่อน อยู่ดีๆ สะพานถล่มไอ้เหี้ย บาปกรรมมันมีจริงนะเว้ย ถ้าถามกูว่าแปลกไหม ไม่แปลกครับ เพราะว่าอะไร ทุกครั้งที่มึงทำอะไรไว้กับคนกัมพูชา เสียหายอะไรก็ตาม มันจะมีเหตุการณ์ย้อนกลับมาหามึงทุกครั้งเลยนะ เออ คิดหน่อย ເຈົ້ານະຄິດໜ້ອຍເນາະ ຄຸນນະຄິດໜ້ອຍ. ອັນນີ້ຄືອຸບັດຕິເຫດ ຊຶ່ງບໍ່ມີໃຜຢາກໃຫ້ເກີດຂຶ້ນ. ທຸກຄົນໄດ້ເຫັນບໍ່ຂ່າວເນາະ ຂ່າວທີ່ປະເທດໄທເພິ່ງເກີດຂຶ້ນເນາະ. ສາວອນກໍໄດ້ເຫັນຂ່າວຢູ່ ຊຶ່ງເພິ່ນແບບຂັບລົດບົນຖະໜົນເນາະ ແລ້ວກໍປະເທດໄທເພິ່ນຈະມີສະພານແບບຂ້າມທາງ ໃຫ້ປະຊາຊົນໄດ້ແບບຍ່າງຂ້າມທາງສະດວກສະບາຍ. ແລ້ວໃນຂ່າວເນາະ ກໍຈະມີແບບລົດບັນທຸກຫັ້ນນະ ເພິ່ນຂັບມາແລ້ວແບບ ເພິ່ນໜ້າຈະລືມບໍ ຫຼືປະໝາດ ຫຼືວ່າຈັ່ງໃດ ອັນນີ້ສາວອນກໍບໍ່ຮູ້ເນາະທຸກຄົນ ທີ່ແບບວ່າເພິ່ນລືມເອົາຕົວກະບະຫັ້ນລົງຫັ້ນນະທຸກຄົນ. ແລ້ວເພິ່ນຂັບໄປ ບັງເອີນໄປເກາະເອົາສະພານ ເຮັດໃຫ້ສະພານຍຸບລົງເນາະ ແລ້ວເກີດມີການແບບເສຍຫາຍ ເຖິງຂັ້ນແບບມີຄົນເສຍຊີວິດນຳ. ແລ້ວແບບຄືສາວອນໄດ້ເຫັນຂ່າວກໍແບບຫົດຫູ່ໃຈ ແລ້ວກໍແບບເສົ້າໃຈທຸກຄົນ. ມັນບໍ່ມີໃຜຢາກໃຫ້ເກີດຂຶ້ນເລື່ອງແບບນີ້ເນາະ. ຄືແບບຊິວ່າຈັ່ງໃດ ເຈົ້າມາບອກວ່າເປັນເວນເປັນກຳແບບນີ້ນະ ມັນສົມຄວນບໍ່ ກັບເຫດການບ້ານເມືອງແບບນີ້? ແລ້ວເຈົ້າອອກມາເວົ້າແບບນີ້ເນາະ ອ້າຍຄົນນີ້ເພິ່ນເປັນຄົນຂະເໝນ ອອກມາເຍາະເຍີ້ຍຄົນໄທວ່າເປັນເວນກຳທີ່ແບບເຄີຍທຳຫຍັງໄວ້ກັບຂະເໝນ ແລ້ວແບບເຈົ້າຈະໄດ້ຮັບຜົນກຳນັ້ນ ອີ່ຫຍັງແບບນີ້ຫັ້ນນະທຸກຄົນ. ອັນນີ້ຄືອຸບັດຕິເຫດເດີຜູ້ບ່າວເນາະ. ເຈົ້າໝັ້ນໃຈໄດ້ຈັ່ງໃດວ່າເຈົ້າບໍ່ໄດ້ເຮັດເວນກຳອີ່ຫຍັງກັບປະເທດໄທເນາະ? ຖ້າເຈົ້າເຊື່ອວ່າເວນກຳມີຈິງເນາະ ສຳລັບສາວອນທີ່ແບບໄດ້ເຫັນຂ່າວຫັ້ນນະ ທີ່ແບບປະເທດເຈົ້າຍິງໃສ່ເຊເວ່ນແລ້ວມີຄົນເສຍຊີວິດ ຄົນຕາດຳໆທີ່ບໍ່ໄດ້ຮູ້ອີໂໜອີເໜ່ເນາະ ບໍ່ມື້ໃດກໍມື້ໜຶ່ງ ຄັນເຈົ້າເຊື່ອເລື່ອງເວນກຳໃດເນາະ ມັນອາດຈະກັບໄປຫາປະເທດເຈົ້າກໍໄດ້ ອັນນີ້ມັນບໍ່ມີໃຜຮູ້ເນາະ ຄັນຊິເວົ້າແບບນັ້ນຫັ້ນນະ. ແລ້ວກໍເຈົ້າກໍຮູ້ຢູ່ວ່າທົ່ວໂລກເພິ່ນກໍຮູ້ວ່າເຈົ້າຍິງມາກ່ອນເນາະ ສົງຄາມນະ. ບາງທີອາດກໍຈະມີເວນມີກຳຕໍ່ໄປຫັ້ນນະ ກໍບໍ່ຮູ້ເນາະ. ມັນກໍມີຫຼາຍເຫດການນະທຸກຄົນ. ຄັນເຈົ້າຊິເອົາມາເວົ້າແບບນີ້ນີ້ ທົ່ວໂລກນະ ເຂົາເຈົ້າມີອຸບັດຕິເຫດເບິດ ບໍ່ວ່າຈະຮູບແບບໃດເນາະ. ຖ້າເຈົ້າບໍ່ໄດ້ເຫັນໃຈໃນຖານະທີ່ເປັນມະນຸດຕາດຳໆນຳກັນທີ່ຫາເຊົ້າກິນຄ່ຳຫັ້ນນະ ເຈົ້າກໍບໍ່ຕ້ອງອອກມາເວົ້າແບບນີ້ກໍໄດ້ ບໍ່ຕ້ອງມາຫົວເຍາະເຍີ້ຍແບບນີ້ກໍໄດ້. ອັນນີ້ມັນສື່ໃຫ້ເຫັນວ່າເຈົ້າເປັນຄົນແນວໃດເນາະ ຄົນປະເທດນີ້ເປັນຄົນແນວໃດ. ເພິ່ນໄດ້ຮັບຄວາມເສຍຫາຍ ເພິ່ນໄດ້ຮັບການແບບວ່າເກີດອຸບັດຕິເຫດຫັ້ນນະເນາະ ແລ້ວເຈົ້າມາເຍາະເຍີ້ຍແບບນີ້ນະ ທຸກຄົນເບິ່ງແມ ພິຈາລະນານຳກັນດູ ມັນເປັນແນວໃດ? ຄົນແບບນີ້ນະ ເປັນຈັ່ງໃດເນາະ? ຂະໜາດສາວອນບໍ່ແມ່ນຄົນໄທເນາະ ສາວອນເປັນຄົນລາວ ສາວອນກໍຍັງແບບເສົ້າສະຫຼົດໃຈ ເຫັນແບບນີ້ກໍ ໂອ້ຍ ເປັນຫຍັງຕ້ອງເກີດຂຶ້ນແບບນີ້ ຈັ່ງຊີ້ຫັ້ນນະເນາະ. ຊຶ່ງມັນເປັນອຸບັດຕິເຫດທຸກຄົນ ມັນບໍ່ໄດ້ແບບວ່າກ່ຽວກັບເວນກຳຂອງປະເທດອີ່ຫຍັງອີ່ຫຍັງດອກທຸກຄົນເນາະ. ມັນຄືອຸບັດຕິເຫດ ມັນບໍ່ມີໃຜຮູ້ລ່ວງໜ້າໄດ້ເນາະ ບໍ່ມີໃຜສັ່ງການໄດ້ເນາະ ແລ້ວກໍບໍ່ມີໃຜແບບວ່າຢາກໃຫ້ມັນເກີດເນາະ. ນັ້ນເອງ ກໍບໍ່ຊ່າງຊິເວົ້າແມ່ນຫຍັງ ຄົນກຳປູເຈຍ ຄົນຂະເໝນ ຄືມັກອອກມາເຍາະເຍີ້ຍປະເທດໄທແບບນີ້. ເຂົ້າໃຈວ່າມີສົງຄາມກັນ ເຂົ້າໃຈ ແຕ່ວ່າເຈົ້າກໍຕ້ອງແຍກແຍະໃຫ້ມັນໄດ້ແມ່ເນາະ ວ່າເລື່ອງນີ້ເປັນຈັ່ງຊີ້ ເລື່ອງນີ້ເປັນແບບນີ້ ເລື່ອງນີ້ຄວນອອກມາເວົ້າ ຄວນບໍ່ເວົ້າ ຈັ່ງຊີ້ນະທຸກຄົນ. ແຕ່ໃນເມື່ອເຈົ້າອອກມາເວົ້າແບບນີ້ຫັ້ນເນາະ ຄືສຳລັບສາວອນເນາະ ເປັນຢູທູບເບີລາວ ແລ້ວກໍຢາກເຜີຍແຜ່ນະ ໃຫ້ທົ່ວໂລກໄດ້ເຫັນເນາະ ວ່າເຫດການບ້ານເມືອງເຮົານະ ມັນມີແບບນີ້ ເຫດການແບບວ່າໂລກເຮົານະ ມັນມີແບບນີ້ນຳ ມັນມີຄົນແບບນີ້ ມັນມີເຫດການແບບນີ້ ຈັ່ງຊີ້ນະທຸກຄົນ. ໃນເມື່ອມັນເກີດຂຶ້ນແລ້ວຫັ້ນນະເນາະ ແລ້ວມີຄົນແບບເຈົ້ານີ້ນະ ອອກມາເວົ້າແບບນີ້ນະ ຂ້ອຍກໍຢາກແບບວ່າ ຢາກເຜີຍແຜ່ໃຫ້ທົ່ວໂລກໄດ້ຮັບຮູ້ນະ ເນາະ ວ່າເຈົ້າເປັນຄົນຂະເໝນທີ່ອອກມາເຍາະເຍີ້ຍປະເທດໄທແບບນີ້ນະ ມັນບໍ່ໜ້າຮັກເລີຍ. ເພາະວ່າທຸກສິ່ງທີ່ເຈົ້າເວົ້າ ທີ່ເຈົ້າສະແດງອອກມານະ ມັນບົ່ງບອກຈິດໃຕ້ສຳນຶກຂອງເຈົ້າ, ມັນບົ່ງບອກເຖິງຄວາມເປັນມະນຸດຂອງເຈົ້າ ວ່າເຈົ້າເປັນມະນຸດແບບໃດຈັ່ງຊີ້ນະ ເນາະ. ວ່າສາວອນເຫັນແລ້ວກໍມັນບໍ່ສົມຄວນນະ. ເຈົ້າກໍໜ້າຕາດີຢູ່ເດເນາະ ອ້າຍຂະເໝນທ່ານນີ້ນະ ບໍ່ໜ້າແບບວ່າຊິມີຈິດໃຈແບບນີ້ເລີຍເນາະ. ອອກມາເຍາະເຍີ້ຍເຂົາເຈົ້າ. ແລ້ວເຈົ້າໝັ້ນໃຈໄດ້ຈັ່ງໃດວ່າປະເທດຂອງເຈົ້າຊິບໍ່ເກີດອຸບັດຕິເຫດຈັກເທື່ອເນາະ? ໝັ້ນໃຈໄດ້ຈັ່ງໃດວ່າຊິບໍ່ເກີດອຸບັດຕິເຫດທາງລົດຍົນ ທາງຖະໜົນແບບນີ້ນະ? ຫຼືວ່າໝັ້ນໃຈໄດ້ຈັ່ງໃດວ່າເຈົ້າຊິບໍ່ເກີດອຸບັດຕິເຫດ? ມັນບໍ່ແມ່ນເລື່ອງທີ່ຈະມາເຍາະເຍີ້ຍກັນເລີຍເນາະ. ບໍ່ເຂົ້າໃຈວ່າເພິ່ນຄິດຫຍັງຢູ່. ນີ້ແຫຼະເນາະ ກັບເຫດການບ້ານເມືອງ ເຫດການແບບບ້ານໃກ້ເຮືອນຄຽງຂອງເຮົານີ້ນະ ມັນເກີດເຫດການຂຶ້ນຫຼາຍໆຮູບແບບ ແລ້ວມັນເຮັດໃຫ້ເຮົາໄດ້ຮັບຮູ້ວ່າ ຄົນນີ້ເປັນແບບນີ້ເນາະ ປະເທດນີ້ເປັນແບບນີ້ ຄົນນີ້ເປັນແບບນີ້ ປະເທດນີ້ກໍເປັນແບບນີ້ ແບບນີ້ຫັ້ນນະທຸກຄົນ. ມັນເຮັດໃຫ້ເຮົາໄດ້ຮູ້ ໄດ້ເຫັນຄວາມແບບ ໂອ້ ເອືອມຈັ່ງຊີ້ນະ. ເນາະ ກໍຢາກໃຫ້ທຸກຄົນພິຈາລະນາຕາມຄລິບເລີຍ ພິຈາລະນານຳກັນເນາະ. ສຳລັບສາວອນກໍຄືແບບຮັບບໍ່ໄດ້ເນາະ ທີ່ແບບເຫັນເພິ່ນເກີດອຸບັດຕິເຫດແບບນີ້ ແລ້ວມາເຍາະເຍີ້ຍ ມາຫົວ ມາຂຳ ມາບອກ ມາເຮັດຄືເປັນເລື່ອງຕະຫຼົກ ເປັນເລື່ອງຊິວໆ ເປັນເລື່ອງທີ່ແບບດີໃຈສຳລັບເຈົ້າເນາະ ແລ້ວມາບອກວ່າເປັນເວນເປັນກຳຂອງປະເທດໄທຈັ່ງຊີ້ນະ. ເຮົາເຫັນແບບນີ້ແລ້ວ ໂອ້ ຮັບບໍ່ໄດ້ອີ່ຫຼີທຸກຄົນ ຮັບບໍ່ໄດ້. ບໍ່ວ່າຈະປະເທດໃດກໍຕາມໃນໂລກນີ້ ມັນບໍ່ສົມຄວນຈະມີຄົນແບບນີ້ທີ່ອອກມາເຍາະເຍີ້ຍກັບອຸບັດຕິເຫດທີ່ມັນເກີດຂຶ້ນ ທີ່ເພິ່ນເສຍໃຈຢູ່ ຕົວເອງອອກມານັ່ງຍິ້ມນັ່ງຫົວຈັ່ງຊີ້ນະ. ມັນບໍ່ໜ້າຮັກ. ສາວອນບໍ່ເຄີຍເຫັນ ກໍເຂົ້າໃຈໄດ້ວ່າເປັນສົງຄາມກັນຢູ່ ແຕ່ສາວອນບໍ່ເຄີຍເຫັນປະເທດໄທຊິອອກມາເຍາະເຍີ້ຍປະເທດຂະເໝນແບບນີ້ໄດ໋ເນາະ. ແລະ ສາວອນກໍເຊື່ອວ່າປະເທດຂະເໝນນະ ກໍຕ້ອງມີຄືກັນ ອຸບັດຕິເຫດແບບນີ້ນະ ເນາະ. ແຕ່ກໍບໍ່ເຄີຍເຫັນຄົນໄທຈະອອກມາເຍາະເຍີ້ຍ ມາຫົວ ມາດີໃຈວ່າ ເປັນຈັ່ງຊີ້ ຈັ່ງຊີ້ຫັ້ນນະ. ບໍ່ເຄີຍເຫັນ ເຫັນແຕ່ຄົນຂະເໝນນີ້ແຫຼະອອກມາເຮັດແບບນີ້ ຊຶ່ງມັນແບບຮັບບໍ່ໄດ້. ຕາມຄລິບ. ສຳລັບຄລິບນີ້ເນາະ ສາວອນກໍຈະຂໍອະນຸຍາດເນາະ ຈົບຄລິບແຕ່ພຽງເທົ່ານີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈ ຢາກຊັບພອດສາວອນ ຢາກໃຫ້ກຳລັງໃຈສາວອນ ກໍຢ່າກົດຂ້າມໂຄສະນາ. ເຈີກັນຄລິບຕໍ່ໄປທຸກຄົນ. ບາຍບາຍ.